ໂອ້ຍ ມື້ນີ້ບັນຍາກາດຢູ່ທົ່ງນາ ເບິ່ງຜົມກໍໄດ້ ບັນຍາກາດດີຂະໜາດ ລົມ ເຢັນ ຕອນແລກເລີຍນີ້. ມື້ນີ້ມາປ່ຽນບັນຍາກາດກັບເມຍສອງຄົນ ມື້ນີ້ມາແຍ່ເບິດຄືນເລີຍມື້ນີ້ ທັງເບິດຄືນເລີຍມື້ນີ້. ໂອ້ຍ ດີໃຈ ຍິ້ມອີກແລ້ວ ຍິ້ມອີກແລ້ວ. ໝາກໍແລ່ນນຳກົ້ນ. ໂອ້ຍ ເພິ່ນຊິໄດ້ແຍ່ເດ້ ອັນເຫິງເລີຍເພິ່ນບໍ່ໄດ້ແຍ່ ເພິ່ນວ່າ ໂອ້ຍ ພາຂ້ອຍໄປແຍ່ນະເຮີ້ຍ ເພິ່ນວ່າ ບໍ່ແດງຫົວ ແຕ່ວ່າໄປກໍໄປຕິ ແຍ່ ຊິພາເພິ່ນໄປແຍ່ ເພິ່ນມັກແຍ່ ກໍອາດຊິແຍ່ເພິ່ນເບິດຄືນເດ້ ບໍ່ແດງນີ້. ຕອນນີ້ອັນຢູ່ນາ ຕອນນີ້ກໍໄດ້ ລົມມາມື້ໜຶ່ງ ສຽງບໍ່ຄ່ອຍຊິໄດ້ຍິນປານໃດ ລົມພັດແຮງຫຼາຍ. ພຸ້ນ ບັດແຕ່ຄ່ຳມາມີຄົນນອນນາພຸ້ນ ສອງສາມຖຽງພຸ້ນ ໄຟຮຸ່ງທີບຢູ່. ນີ້ເດ້ ບ້ານເຮົາຕ່າງເດ້ ບ້ານເຮົາເດີ ອັນບ້ານເຈົ້າຄືບ້ານຂ້ອຍບໍ່ນີ້? ແມ່ນຫຍັງນີ້ເຈົ້າ? ແມ່ນກໍຂຽດນີ້ແຫຼະ ບໍ່ໄດ້ຊິແຍ່ ຈະເຂົ້າໃຈຜິດວ່າແຍ່ແນວອື່ນເດີ ແຍ່ຮູຂຽດ. ນີ້ ສຽມເດ້ ອັນສຽມແລ້ວມານຳອີກ ສຽມກໍປະເລີຍ ກໍບໍ່ໄດ້ຈອດລົດເອົາ. ບໍ່ ຄັນອັນກະສາບປອກກົບ ມັນຊິເອົາຍາກ ກະສາບມັນຢູ່ເດິກ ບໍ່ໄດ້ຖືສຽມຊັ້ນນະ. ບ້ານຂ້ອຍມັນປ່ຽນເປັນບ້ານຂ້ອຍໄດ໋ ບໍ່ຄືແຕ່ກ່ອນ ແຕ່ກ່ອນນີ້ແຍ່ຂຽດຍາມກາງເວັນເດ້ ດຽວນີ້ແຍ່ຂຽດຍາມກາງຄືນເດ້ ດຽວນີ້ ເພາະມັນໄປຕາມໂລກ ໄປຕາມສະພາບ ໄປຕາມເຂົາພາເຮັດ ຈັກແມ່ນໃຜພາເຮັດ ກ່ອນໝູ່ກ່ອນກອງ ກໍບໍ່ຮູ້ຄືກັນວ່າ ໃຜພາແຍ່ຂຽດຍາມກາງຄືນ ລອງເບິ່ງເດີ ວ່າມັນໄດ້ກວ່າກາງເວັນເດ້ ແຍ່ຂຽດຍາມກາງຄືນ ກາງເວັນບໍ່ຄ່ອຍຊິໄດ້ ຍາມກາງຄືນນີ້ ໂອ້ຍ ໄປມາໄດ້ຮອດກົບ ກົບກໍໄດ້ ຍາມກາງຄືນນີ້. ເບິ່ງມື້ອື່ນວ່າ ມື້ແລງວ່າຊິໄດ້ບໍ່ ຫັນມາແຕ່ລະເທື່ອນີ້ກໍໄດ້ຢູ່ ແຕ່ລະເທື່ອກໍໄດ້ ໄດ້ກວ່າກາງເວັນຫຼາຍ. ນີ້ຄົນບໍ່ທັນອອກມາເດ້ນີ້ ດຽວຄ່ຳກວ່ານີ້ຄົນຊິເລີ່ມອອກມາແລ້ວບັດນີ້ ຄົນອອກມາຫຼາຍ. ແຕ່ມາແຕ່ໂລກມັນ ທັງບໍ່ທັນລະມາແຍ່ຂຽດຈັກເທື່ອ ກຳລັງມາເທື່ອແລກເດ້ນີ້ ກຳລັງມາເທື່ອທຳອິດ ແຕ່ວ່າມາກໍບໍ່ຜິດຫວັງດອກ ມາກໍໄດ້ກິນດອກ ຢູ່ຄູ່ເທື່ອກໍໄດ້ ຂຽດທາງນີ້ມັນຫຼາຍ. ຄັນບໍ່ຫາກິນກໍບໍ່ມີຫຍັງກິນເດ້ ຫາຢູ່ຫາກິນຄືບ້ານເຮົາ ແບບທຳມະຊາດບ້ານເຮົານີ້ສະບາຍ ມີເງິນກໍຊື້ ຄັນບໍ່ມີກໍຫາເລາະເອົາຈັ່ງຊີ້ແຫຼະ ສະບາຍກວ່າກັນ. ອັນຢືນຖ້າມັນຄ່ຳກ່ອນ ດຽວຄ່ຳກໍອອກໄປເດ້ ຈັກໜ້ອຍນີ້ ຄ່ຳກໍຫາເລີ່ມແຍ່ເດ້ ຖືໄຟໂຄມມານຳເດີ ຖືໄຟສາຍມານຳ ຄັນປາດຖື ຄັນຖືເອົາແຕ່ໄມ້ກອບໍ່ໄດ້ເດ້ ຕ້ອງມີຫົວໂຄມນຳ ຕ້ອງມີອັນໄຟສາຍນຳ ວ່າຊັ້ນບໍ່ໄດ້ກິນຂຽດເດ້ເຮີ້ຍ. ຫຼາຍໆແນວເດ້ເດີ ມານີ້ ໄດ້ເທິງແມງອີ່ຫຍັງເກາະ ຈິງຫຼີດ ແມງຈິງຫຼີດກໍໄດ້ເດີ ບໍ່ແມ່ນໄດ້ແຕ່ຂຽດເດ້ ແມງຈິງຫຼີດບາງທີກໍໄດ້ ແມ່ນ ກັບໂກ້ພຸ້ນ ໃຜຄົນຜູ້ຢູ່ພຸ້ນ ມາເລີຍພຸ້ນ ບາງທີເຂົາຂີ່ລົດຈັກມາ ບາງທີ ມາແລ້ວບັກກະທຸນ ກະທຸນບໍ່ໄດ້ມາ ເອົາ ມື້ນີ້ສ່ຳນີ້ກ່ອນຄລິບນີ້ ດຽວມື້ໜ້າຊິໄປໃສຊິອັນອັບເດດມາໃຫ້ເບິ່ງ ມື້ນີ້ສ່ຳນີ້ກ່ອນ.